ມາກໍເຮັດວຽກແລ້ວເນາະ ແຕ່ເຊົ້າແລ້ວເນາະ. ໂດຍ. ຄັນໃສ່ຕາໜ່າງເຫຼັກນີ້ໝົດກໍງາມເນາະ ມີນ້ຳປາ ມີຂະໜໍ່ ມີນ້ຳຕານ ອັນນີ້ ນ້ອງໆດີໃຈແຮງທີ່ໄດ້ໄຟເປັນຂອງຕົວເອງ. ມາແລ້ວ. ຕອນນີ້ບ່າວຕຸກເດີນທາງມາຮອດບ້ານສາມສາວອີກແລ້ວເນາະ. ເມື່ອຄືນນີ້ບໍ່ໄດ້ນອນນີ້ເນາະ ຕື່ນເຊົ້າມາບ່າວຕຸກກໍເດີນທາງມາເລີຍ ເພາະວ່ານ້ອງທິດາເພິ່ນໂທບອກວ່າຊິມີຊ່າງໄຟ ເພິ່ນຈະມາເດີນໄຟເນາະ ມາເດີນໄຟເຂົ້າບ້ານສາມສາວ. ເອົາ ເປັນຫຍັງຄືເຢັກໆອັນນີ້? ຖືກໄຟ. ຖືກໄຟ? ຖືກຕີນ. ໂອ້ ເຮັດໃດຈະໄຟຖືກຕີນ? ເຕົາລຸ. ເຕົາລຸ ແລ້ວມັນລຸລົງໃສ່ຕີນ ແລ້ວຄາດຊິເຈັບເນາະ. ພຸ້ນ ເຢັກເພວ ເຢັກເພວແລ້ວນາງເອກເຮົາ. ໂອ້ ຕື່ນເຊົ້າມາກໍເຮັດວຽກແລ້ວເນາະ ແຕ່ເຊົ້າແລ້ວເນາະ. ໂດຍ. ສວຍແດດຮ້ອນເນາະ. ໂດຍ. ໄວ້ດັງໄຟກໍໄດ້ໂຕນີ້ ສະບາຍ. ຊິດັງໄຟ. ຟັນໆ ແລ້ວກໍເຮັດໄມ້ອ້ອຍໄຟ. ໂອ້ ເຮັດຮົ້ວທາງນີ້. ໂດຍ. ແກະໂຕນີ້ອອກເນາະ. ໂດຍ. ນີ້ພີ່ນ້ອງ ແກະໄມ້ອອກ ແກະອອກແລ້ວເພິ່ນກໍໃສ່ໄມ້ເນາະ. ນີ້ ເພິ່ນເອົາໄມ້ອອກ ເພິ່ນເອົາເຫຼັກໝາກຈັບມາໃສ່ ສອງ ສີ່ ຫົກ ທາງນີ້. ໂອ້ ຫົກທາງນີ້ເນາະ. ອັນນີ້ ຄັນໃສ່ຕາໜ່າງເຫຼັກນີ້ໝົດກໍງາມເນາະ. ອັນນີ້ບໍ່ມີເງິນໃສ່ໂຕນີ້ກ່ອນ ຖ້າມີເງິນກໍທົບໃສ່ເລີຍ. ອັນໃດ ເຈົ້າຊິງັດໂຕໃດອອກ? ໄມ້ນີ້ ຢ່າມັນ ເອົາໃສ່ໄວ້ເລີຍກໍໄດ້ນະ. ງາມ. ງາມ ງາມແລ້ວ ອ້າຍເບິ່ງນີ້. ໃຜວ່າບໍ່ງາມ? ຍັດເຂົ້າຄືນອີກ. ອັນນີ້ວ່າໂຕນີ້ແຫຼະມັນແໜ້ນໜາຖາວອນໃສ່ ມັນຍຶດກັນດີ. ນີ້. ເອີ. ເອົາໃສ່. ມັນຍຶດ ຖ້າເຈົ້າເອົາອອກແລ້ວມັນກໍບໍ່ຢາກແໜ້ນປານໃດລະ. ໃຫ້ເຂົາງັດເອົາອອກແລ້ວແຕ່ ອັນນີ້ອ້າຍແນະນຳຊື່. ຮະ? ມັນກໍງາມຢູ່ ມັນມີຕົວຍຶດເກາະທາງເທິງເດ້ເນາະ. ປະມານນີ້ລະ ມັນກໍງາມແລ້ວເດ້. ອ້າວ ຮຽບຮ້ອຍ. ໂອ້ ອັນນີ້ບໍ່ ເຄື່ອງໄຟເຂົາກຽມມານະ ເຂົາເອົາໄປໃສ່ຢູ່ທາງພຸ້ນແລ້ວແມ່ນບໍ່? ເພິ່ນໄປເໜັງມາພີ່ນ້ອງ ສາຍເອົາໄປແລ້ວ ໄປເໜັງແຕ່ພຸ້ນເນາະ ເໜັງຂ້າມຟາກທາງ ໝູ່ຈັກໜ້ອຍຊິຂັບລົດໄປເບິ່ງ. ແລ້ວເຂົາຊິເຂົ້າມາໃສ່ເຮືອນນີ້ແມ່ນບໍ່? ໃສ່ຫວ່າງໃດເຂົາຊິເຂົ້ານີ້? ເຂົາບໍ່ໄດ້ບອກບໍ່? ຊິແມ່ນເຂົ້າຫວ່າງນັ້ນແຫຼະພີ່ນ້ອງ. ລົມກັບເຂົາແລ້ວມື້ວານນີ້ ໂທລົມແລ້ວ ໃຫ້ເຂົ້າເຮືອນຈູນ້ອງພີ້ເລີຍເນາະ. ນີ້ ອັນນີ້ຄືອາຫານຕາມຢາກ ອັນນີ້ອ້າຍຊື້ມາຝາກໂຕນີ້. ມີນ້ຳປາ ມີຂະໜໍ່ ມີນ້ຳຕານ ອັນນີ້ເສັ້ນເຂົ້າປຽກ ອັນນີ້ເຂົ້າປຽກນີ້ສາມຖົງເນາະ. ອັນນີ້ກະດູກໝູບໍ່ມີ ຊື້ຊີ້ນໝູມາໃສ່ເນາະ. ອັນນີ້ໄປແຊ່ໄວ້ກ່ອນ. ອັນນີ້ລູກຊີ້ນ ອັນນີ້ເຫັນບໍ່ ລູກຊີ້ນແຊບ ອັນນີ້ໝາກນາວ ກ່ຽວກະທຽມເນາະ ຢູ່ໃນນີ້ ກຽມມາໝົດແລ້ວ. ອາຫານທີ່ເຮົາຊິເຮັດກິນຫວ່າງຕອນທ່ຽງ ບັດທ່ຽງໆເຮົາຈຶ່ງເຮັດເນາະ. ໂດຍ. ເອົາ ສະບາຍແລ້ວ ໂທລົມລະອຽດແລ້ວມື້ຄືນນີ້. ໂດຍ. ເຂົາດຶງໄຟເຂົ້າເຮືອນໃຫ້ເຈົ້າເລີຍເນາະ. ເອົາຕັ້ງ ມັນຈະນັ່ງລົມກັນກ່ອນ ແລ້ວເຮົາຈະໄປເບິ່ງເຂົາ. ອັນນັ້ນເຮົາຈ້າງຂາດໂຕແລ້ວ. ເປັນຈັ່ງໃດ? ຮະ? ເຈັບບ່າເຈັບໄຫຼ່ບໍ່? ເຈັບຂາ. ເຈັບຂາ ເຈັບຕີນ. ໂອ້ ບໍ່ມີນ້ຳມັນທາບໍ່? ທາແລ້ວບໍ່? ທາມັນໂພງ ເອົາອັນນັ້ນເດ້ທານະ. ຢາສີຟັນ. ເອີ ຢາສີຟັນທາແລ້ວ. ໂດຍ. ໃສ່ຫຼາຍແລ້ວບໍ່? ຫຼາຍ. ດຽວນີ້ກໍໃສ່ແລ້ວ. ໂດຍ. ມັນໂພງບໍ່? ໂດຍ. ໂພງຫຼາຍບໍ່? ໃສ່ເບິ່ງດູ. ຮະ? ໃສ່ເບິ່ງດູ. ຢ່າເອົາຂຶ້ນມາເທິງເດ້. ໂອ້ ຢູ່ພື້ນພຸ້ນ. ໂດຍ. ໂພງເລີຍເນາະ. ເອົາຢາສີຟັນໃສ່ ບອກກະຕອນມັນຖືກທຳອິດເອົາໜໍ່ໄມ້ສົ້ມ. ໜໍ່ໄມ້ສົ້ມ. ເອີ. ນ້ອງບໍ່ຮູ້ ນ້ອງບໍ່ໃສ່. ເອົາໜໍ່ໄມ້ສົ້ມນະຫົ່ມເລີຍ ແລ້ວມັນຊິບໍ່ໂພງ. ເດ້ ສູດໃດ ຈື່ໄປແມ່ເທື່ອໜ້າ. ອີຫຍັງ? ກະແລັມ ຢູ່ໃສ? ເຈົ້າຈະໄປຊື້ກະແລັມມາ ຊື້ກະແລັມມາເມືອແມ່ເຖົ້າ. ໂອ້ ເມືອໃຫ້ແມ່ເຖົ້າ. ໂດຍ. ຊິເມືອແລ້ວນະ? ອ້າວ ບໍ່ຖ້າກິນເຂົ້າປຽກບໍ່? ຖ້າເຂົ້າປຽກ ກໍຕອນທ່ຽງພຸ້ນແຫຼະ ເຂົ້າປຽກກໍໄດ້. ຕອນທ່ຽງຈະມາກິນເຂົ້າເດີ. ຕອນທ່ຽງຈະມາກໍໄດ້ ເອົາກະແລັມໄປກ່ອນ ຈະໄດ້ເຫຼືອແຕ່ໄມ້ໃນກະແລັມ. ຄົນຕີບໍ່? ຮຽບຮ້ອຍເນາະ. ໂອເຄພີ່ນ້ອງ ງາມເລີຍ ງາມເລີຍເນາະບັດນີ້ເນາະ. ໂດຍ ສະດວກສະບາຍແລ້ວບັດນີ້. ອ້າວ ມັນກໍຈະຄືມືດໆວະ ເປັນຈັ່ງໃດວະ ຕາເວັນບໍ່? ຈະມານັ່ງຂ້າງພີ້ຊັ້ນນະ. ຂ້າງພີ້ແຈ້ງ. ໂອ້ຍ ຜິດທາງລະ ຜິດທາງລະ. ຕອນນີ້ເຮົາແລ່ນໄປເບິ່ງໄຟໜ້ອຍໜຶ່ງເນາະ ໄປເບິ່ງບ່ອນອັນນັ້ນ. ໂອ້ ເຫຼື້ອມຕາທາງພີ້ບັດນີ້ ສັງກະສີນີ້ເນາະ ຕອບໄປຕອບມາຢູ່ສັງກະສີນີ້ ຕອບແສງຕອບຫຍັງ. ໂອ້ ຈ້າງຫຼາຍຄົນເນາະ ຊ່າງເຂົາຈ້າງເນາະ. ຖ້າຄົນດຽວບໍ່ໄຫວ ບໍ່ໄຫວແມ່ນບໍ່? ລູກນ້ອງຫັ້ນແຫຼະ ອັນນັ້ນບໍ່ ຊິແພງນຳຈ້າງລູກນ້ອງນຳບໍ່ຈັກເນາະ. ໂອ້ ມັນສູງສຸດລະ ຜູ້ລະ 150,000. ເລື່ອງຂອງລາວດອກ ເທົ່າໃດກໍໄດ້ ມີແຕ່ວ່າຂໍແຕ່ວ່າໄຟນີ້ເຂົ້າເຮືອນເຮົາເນາະ ເພາະວ່າລົມກັນແລ້ວວ່າໄຟນີ້ກົງເຕີນີ້ຊິມາຢູ່ເຮືອນເຮົາເລີຍ. ໂດຍ. ຄວາມໝາຍລົງຢູ່ເຮືອນເຮົາ ມາເກັບໄຟກໍເກັບຢູ່ເຮືອນເຮົາ ມັນສະບາຍ ເພາະວ່າບໍ່ຈຳເປັນຕ້ອງໄປຕໍ່ມາຈາກເຮືອນເຂົາອີກບັດນີ້ເນາະ ເອົາເຂົ້າເຮືອນເຮົາ ລົງເຮືອນເຮົາເລີຍສະບາຍເນາະ. ເວລາເຮົາຢາກຂາຍເຄື່ອງກໍເຮົາກໍໃຊ້ຕໍ່ໄປເອົາບໍ່ໄດ້ໄດ໋ເນາະ ມີຜູ້ໃຫຍ່ໃຈບຸນເພິ່ນ ຄືຫຼວງຕາເພິ່ນ ເພິ່ນກໍເວົ້າແລ້ວເນາະ ກໍຄ່ອຍເຮັດໄປເທື່ອລະນ້ອຍ ເພາະວ່າທຶນກໍບໍ່ຫຼາຍ ບາງເທື່ອເພິ່ນກໍຊື້ຕູ້ແຊ່ຕູ້ຫຍັງໃຫ້ ກໍເຮົາລົງໄຟລຽບຮ້ອຍກໍມັນສະບາຍ ເຮົາໃຊ້ໄຟແມ່ນບໍ່? ໂດຍ. ບໍ່ຈຳເປັນຕ້ອງໄປຂໍຄົນອື່ນ. ນີ້ກະ ມື້ຄືນນີ້ກະອັດໂອ ຈົນປະງ່າງຢູ່ບໍ່ໄດ້ເດ້. ນັ້ນແຫຼະ ເອົາ ມື້ຄືນເປັນຈັ່ງໃດ ວ່າໃໝ່. ມື້ຄືນນີ້ກະ ດັບໝົດມື້ ດັບ ດັບບໍ່? ທາງນັ້ນຍັງ ທາງໃດຍັງ? ທາງວັນ ທາງວັນ ນີ້ ຄືນນີ້ກະດັບຕະຫຼອດ. ດັບຕະຫຼອດບໍ່? ໂດຍ. ດັບມາ ດັບມາ. ໂດຍ ແບບນັ້ນແຫຼະ. ຈົນວ່າວາສະໜາວ່າດອກຕາຍແລ້ວ. ແຕ່ເຈົ້າບໍ່ໄດ້ມອດຊັ້ນນະ? ມອດ ມອດໄດ໋ ຄັນມັນດັບໄດ໋ ເພາະວ່າມັນມືດມາ ໄຟມາບໍ່ພໍ ມາມັບ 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 ມາມັບນີ້ ມັນຊິເຮັດໃຫ້ດອກໄຟແຖວເຈົ້ານີ້ເສຍໄວ ມັນຂາດໄວ ໄຟການ ໄຟເຮົາມັນກໍຈະຂາດ ຈະຫຍັງ ມັນກໍຈະບໍ່ຄັກເດ້ ມັນນັ້ນໄດ໋ເນາະ. ເອົາ ອົດເອົາ ດອກທຳມະດາກໍຕາຍເບິດ ມີແຕ່ດອກລາຄາໂດຍອ້າຍຊື້ນີ້ ໂຕລາຄາອ້າຍຊື້ແມ່ນບໍ່ທົນ? ໂດຍ ດອກພຸ້ນກໍຕາຍແລ້ວພຸ້ນ ຕາຍແລ້ວແມ່ນບໍ່? ຕາຍແລ້ວ ທຳມະດາ. ໂຕນີ້ເດ້ ຍັງ ຍັງ ໂຕນີ້ກໍຍັງ ໂຕຂ້າງກໍຍັງ ສອງຂ້າງຍັງເບິດ. ໂດຍ. ຂອງດອກຂອງແທ້ອັນນີ້. ໂດຍ. ດອກຂອງແທ້ ດອກຂອງແທ້ ຄັນຊື້ນີ້ຈະໄປຊື້ຂອງປອມເນາະ ຄັນຊື້ຂອງປອມນີ້ບໍ່ກຸ້ມ ແປັບໜຶ່ງມັນກໍເພ ແມ່ນບໍ່? ໂດຍ. ເຮົາຕ້ອງຊື້ຂອງແທ້ປະໄວ້ໂລດ ມັນສະບາຍ ກຸ້ມໝົດປີເລີຍ ໝົດປີສີ່ຊາດມັນກໍບໍ່ອັນນັ້ນ ອັນນີ້ນະ ເປັນ ຈັ່ງໃດ? ນີ້ກໍຕ້ອງຊື້ ແຕ່ລະດົນໆ ແຕ່ວ່າມັນດົນ ກຸ້ມເປັນປີ 2-3 ປີ ຖືວ່າສຸດຍອດແລ້ວ. ອ້າຍວ່າກຸ້ມຊາດ ກຸ້ມໂດຍລະຊາດນີ້ເນາະ ຊາດໜ້າບໍ່ມີ ມີແຕ່ຊາດນີ້ຊາດດຽວ ເພິ່ນວ່າ. ມື້ວານກິນເຂົ້າກັບຫຍັງ? ຕົວອ້າຍຮະ ຕົວເຫຼືອ. ໂອ້ ກິນຊີ້ນນະບໍ່? ໂດຍ. ມື້ນີ້ຈັດໃຫ້ ວ່າຊິຊື້ຊີ້ນມາອີກ ແຕ່ວ່າຄິດໄປຄິດມາ ໂອ້ຍ ກິນລະຊີ້ນວານນີ້ ບໍ່ຢາກແລ້ວ ກໍເລີຍຢາກ ຄິດແຕ່ວ່າຖ້າເຈົ້າຢາກເຂົ້າປຽກ ກໍເລີຍຊື້ເຂົ້າປຽກມາ ເພາະວ່າມື້ເຊົ້ານີ້ຕື່ນສວຍໜ້ອຍໜຶ່ງເນາະ ເພາະຕອນຖ້າເຈົ້າແຊັດຫາຕື່ນແລ້ວ ກິນເຂົ້າກຳລັງແລ້ວ ລົມກັບພໍ່ເຖົ້າແດ່ ລົມເລື່ອງນີ້ແຫຼະ ລົມເລື່ອງໄຟນີ້ແຫຼະ ເພາະວ່າເຮົາເສຍເງິນຫຼາຍແລ້ວ ເຮົາຕ້ອງໄດ້ເອົາເຂົ້າໄຟເຂົ້າເຮືອນເຮົາເອງ ມັນສະດວກສະບາຍເນາະ ບໍ່ແມ່ນວ່າຊິອາໄສໃຊ້ນຳອື່ນ ຄົນອື່ນຕໍ່ມາອີກ ກະຈະໄດ້ໝູ່ ຕົວຢ່າງວ່າຄືເປີດນ້ຳໄດນ້ຳ ຫຼືວ່າເຮັດອີ່ຫຍັງຕ່າງໆເນາະ. ໂດຍ. ມັນຫຍຸ້ງຍາກ ຍັງມີນ້ຳນີ້ແຫຼະ ຍັງບໍ່ມີແຕ່ນ້ຳເນາະ. ຖ້າວ່ານ້ຳນີ້ຜູ້ລະ 5 ລ້ານ ໃຊ້ເລີຍ ຖ້າບໍ່ໃຊ້ຄ່ານ້ຳ ມີແຕ່ຖ້າຕາຍປຸ້ມ ມີແຕ່ນ້ອງ ຊື້ ໃຫ້ນ້ອງຊື້ ຖ້າ ຖ້າຕາຍຕະຫຼອດເລີຍ ຖ້າປຸ້ມນັ້ນຕາຍ. ໂດຍ ແຕ່ຖ້າ ໃຫ້ເງິນ 5 ລ້ານ 5 ລ້ານນີ້ ເຂົາວ່າຕາຍກະຊື້ນຳກັນ. ຮະ? ຫ້ເຮົາເສຍເງິນຄ່ານັ້ນອີກ. ໂດຍ ຄ່າປຸ້ມນ້ຳ ຄ່າປຸ້ມນ້ຳນີ້. ໂດຍ. ບັດຄ່າໄຟແຕ່ລະເດືອນເດ້ຊະ? ວ່າເຂົາເຈາະນ້ຳນັ້ນ ເຂົາວ່າ. ໂອ້ ຢາກໄດ້ຄ່າເຈາະນ້ຳອີກບັດນີ້. ໂດຍ. ອໍ ບໍ່ ຖ້າເມື່ອໃດນ້ອງມີ ເຂົາວ່າ. ໂອ້ ບີບເອົາຄູ່ທາງເນາະ ບັດນີ້ຂະມັງແລ້ວບາດນີ້ນະ ຢາກໃສ່ນ້ຳນຳ. ແຕ່ນີ້ເກືອບຊິຕາຍແລ້ວ. ບໍ່ ປຸ້ມ ອາທິດນີ້ແຫຼະ ແລ້ວຍອດຕອນຝົນຕົກນະ. ຄິດວ່າຕາຍປຸ້ມແລ້ວວ່າ ສາຍຂາດ. ຂ້ອຍອະຊື້ແລ້ວເດີ ຕອນນັ້ນເດີ. ປຸ້ມ ນີ້ກະລ້ານ ໂອ້ຍ ນີ້ກະລ້ານປາຍ. ຕັດ ຕັດຍັງກໍ ອັດໂອໄດ້ ນີ້ກະລ້ານປາຍເຈົ້າອີກວ່າ ນ້ອງກະເອົາເງິນ ຊິຄິດວ່າຊິໄປຊື້ ແຕ່ວ່າລາວລົງໄປລົງມາ ໄດ້ ສາຍມັດ ສາຍມັດ ສາຍຂາດ. ໂດຍ. ໂອ້ຍ ພີ່ນ້ອງເອີຍ ຫຍຸ້ງຍາກ ຫຍຸ້ງຍາກຄູ່ອັນຄູ່ແນວເນາະ. ໂດຍ. ສຸດກ່ອນວ່າໄດ້ຍາກນຳໄຟ. ໂດຍ. ບັດນີ້ໄຟໃກ້ຊິໄດ້ແລ້ວ ພັດຕອກນ້ຳອີກບັດນີ້ເນາະ. ນ້ຳນີ້ກະ ຕອນນັ້ນເຮົາເຈາະໂຕນີ້ນີ້ ເຂົາຈະໄດ້ 14 ລ້ານເນາະ ໂຕນີ້ເນາະ. 14 ແມ່ນລະ 14 ແຕ່ວ່າເສຍໄປລ້າໆໃຫ້ເຂົາ ທັງຊື້ອຸປະກອນເນາະ. ແມ່ພໍ່ເຖົ້າວ່າເຮັດມັນກ່ອນ ພໍ່ເຖົ້າວ່າ ເຮັດສວນມັນກ່ອນບໍ່? ໂດຍ ສວນມັນກ່ອນ ແລ້ວຈັ່ງເຈາະເນາະ. ບໍ່ໄດ້ເຈາະ ຂໍນຳເຂົາ. ໂອ້ ຊື້ນຳເຂົາຄືເກົ່າ. ໂດຍ. ຈ່າຍນຳເຂົານັ້ນ ໃຫ້ເຂົາ 5 ລ້ານນັ້ນ. ເຂົາເຈາະເອົາ 10 ລ້ານ ຜູ້ລະ 5 ລ້ານເຂົາໃຫ້. ໂອ້ ຮວມນຳກັນ ຕອນສະໄໝເຂົາເຈາະນະ. ໂດຍ. 10 ລ້ານ. ເຂົາກໍສອງສາມບໍ່ຄືກັນເລີຍ ເຂົາປະ ຈັ່ງຊິໄດ້ນະ. ໂດຍ ຄຸນເນາະ ແຕ່ຕາມອັດໂອໄປ. ບັດນີ້ຈັ່ງໄດ້ແນວນີ້. ໂດຍ. ແຕ່ເຮົາກໍຈັກຊິວ່າແນວໃດເນາະ. ກໍເບິ່ງໄປເນາະ ຄັນບໍ່ໄດ້ກໍຈຳເປັນໄດ້ໃຊ້ນຳເຂົາເຈົ້ານີ້ໄປກ່ອນ. ເຮັດແນວໃດເຮົາກໍຫາເງິນຫາຄຳໄດ້ ສົມມຸດນີ້ແຫຼະ ອາໄສຕຳສິ້ນຕຳຜ້ານີ້ແຫຼະ. ໂດຍ. ເພິ່ນກໍຍິນດີຮັບຊື້ແລ້ວ ຜູ້ພໍ່ຮັກອ້າຍນະ. ໂດຍ. ເພິ່ນຊື້ສອງຜືນ ສອງຜືນກໍຊິໄດ້ຢູ່ປະມານຜືນລະ 500 500 ກໍ 1000 ກໍ ບໍ່ແມ່ນ ຜືນລະ 700 ລາວໃຫ້ເນາະ ລາວໃຫ້ຜືນລະ 700 ສອງຜືນກໍ 1400 1400 ກໍຕົກຢູ່ປະມານ ແມ່ນ 1400 ລ້ານໜຶ່ງກໍ ບໍ່ແມ່ນ 1000 ກໍ 680,000 680,000 400 ກໍຊິຕົກຢູ່ປະມານ 680,000 700,000 800,000 ປະມານເກືອບລ້ານເນາະ ສອງຜືນ ຜືນນ້ອຍໆນະ. ໂດຍ. ຕຳອີກຜືນໜຶ່ງເດີ. ໂດຍ. ສີແດງ ໃຫ້ໄດ້ ສີແດງບັດນີ້. ໂດຍ. ເນາະ ຕຳງາມໆ ແລ້ວກໍຕຳໂຕທຸງໄທ ຕຳທຸງໄທອີກຜືນໜຶ່ງກ່ອນ ແລ້ວຈະເອົາສີແດງ. ໂດຍ. ຕຳເປັນທຸງໄທກ່ອນ ເພາະວ່າຊິໂປຣໂມດຂາຍຊ່ວຍ. ໂດຍ. ພໍໄດ້ມີເງິນຄຳຕື່ມກັນເນາະ ໄປໄວ້ໄປເສຍຄ່າໃຊ້ນ້ຳຮ່ວມເພິ່ນ ເພາະວ່າເຮົາບໍ່ມີກຳລັງຊັບທີ່ວ່າຊິໄປເຈາະເດ້. ໂດຍ. ແມ່ນບໍ່? ຖ້າເຮົາມີກຳລັງຊັບເຈາະ ເຈາະກໍຄືໝູ່ເວົ້ານັ້ນ ບໍ່ໂຕເກົ່າໂຕ 14 ລ້ານນີ້ມັນບໍ່ໄດ້ແລ້ວ. ໄປຖາມໂຕໃໝ່ມື້ນັ້ນກະເຂົາເວົ້າເທົ່າໃດ 18 ລ້ານ. 18 ແມ່ນລະຫວາ? ເຮົາໄປຖາມອັນໃຜກໍ ພໍ່ຫຍັງກໍມື້ນັ້ນ ອຳສີ. ອຳສີ ລາວເວົ້າ 18 ລ້ານ ລາວໂທຫາຂ້ອຍ ໂອ້ ຂະມັງເອີຍ 18 ລ້ານເອົາມາແຕ່ໃສ? ຂ້ອຍບໍ່ມີ ຂ້ອຍບໍ່ໄດ້ມີເງິນຮອດ 18 ລ້ານນະ. ຂະໜາດນ້ອງເຮັດມັນສົມ ຕັ້ງແຕ່ນ້ອຍໆ ເຮັດມັນກໍຍັງບໍ່ມີ. ແຕ່ອັນນີ້ກໍຍັງເຂົ້າໄຟນີ້ກໍຍັງ ອ້າຍກໍຍັງວ່າແພງ. ແພງ. ໄປເວົ້າຢູ່ເມືອງນອງ ເຂົາວ່າ ໂອ້ ແພງອີ່ຫຼີ ເຂົາວ່າ. ບາງເທື່ອກໍນາຍຊ່າງ ຊ່າງນີ້ແຫຼະ ກິນຂະໜາດເລີຍ. ຢູ່ສູງສຸດຢູ່ພຸ້ນເຂົາມີແຕ່ສູງສຸດປະມານ 10 ລ້ານ ຊ່ຳນີ້ແຫຼະ ຄັນແພງຢ່າງແພງສຸດ ໄດ້ກົງເຕີພ້ອມເນາະ. ເຂົາຈະຕົກໃຈຢູ່ເມືອງນອງໄປເວົ້າ ເຂົາ ເອົ້າ ຄືແພງແທ້ຫັ້ນນາ ຄວາມໝາຍເນາະ ກິນໂພດຫັ້ນນະ. ເຂົາໃສ່ໄຟວ່າເຈີຊິລິຄານຢູ່ ເປີເຊັນກະ 25 ລ້ານ. 25 ບໍ່ນະ? 25 ຢູ່ໃສເກາະ? ຢູ່ເປີເຊັນ. ຢູ່ເປີເຊັນ. ໂອ້ ສະແດງວ່າທາງນີ້ເອົາໜັກເນາະ. ລາວນັ້ນແຫຼະໃສ່ ລາວນີ້ແຫຼະ 25 ລ້ານບໍ່ນັ້ນ? 25. ໂອ້ ເຮົາຍັງ 22 ເນາະ. ໂດຍ. ຍັງໄຄໆກວ່າເຂົາບໍ່? ໄຄໆ ແຕ່ວ່າຍັງແພງແຮງ. ເຮົາຜູ້ບໍ່ມີມັນກະແພງແລ້ວເນາະ. ໂດຍ. ຄັນບໍ່ມີຜູ້ຊ່ວຍເຮົານີ້ຈັກ ເຮົາກໍໄດ້ຢູ່ມືດຕະຫຼອດແຫຼະ. ຢູ່ມືດແລ້ວ ມີແຕ່ເອົາໄຟສາຍ. ມັນກໍບໍ່ໄຫວເດ້ແນວນີ້ ມີເງິນມີຄຳເນາະ ມີເງິນມີຄຳອີກ ອ້າຍວ່ານີ້ ສົມມຸດໄຟດັບ ເຈົ້າກໍຮຸ່ງຕະຫຼອດເລີຍ. ຊື້ໂຊລາເຊວ ໂຊລາເຊວມາຕິດ ຊື້ເຫຼັກແບບນີ້ພ້ອມ ແບບເຂົາຊື້ນະ ແຕ່ບໍ່ແພງ ເຫຼັກອັນນີ້ບໍ່ແພງ ໃຫ້ເຂົາຈອດໃຫ້ພ້ອມ ແກ່ມາແຕ່ເມືອງນອງພຸ້ນ ບໍ່ກໍແກ່ມາ ເອົາລົດອັນ ໃຜກໍ ອຳເລັ່ງເຈົ້ານັ້ນ ພໍ່ເລັ່ງນະ ໄປເອົາຢູ່ເມືອງນອງກໍໄດ້ ຫຼືວ່າຊິໄປຊື້ຢູ່ຕາໂອ້ຍກໍໄດ້ ໃຫ້ເຂົາຈອດໃຫ້ລຽບຮ້ອຍ ແລ້ວກໍເອົາມາຕິດຈັກສອງດອກທາງໜ້ານີ້ ທາງຂ້າງອີກ ທາງຫຼັງອີກ ຈັກສາມສີ່ດອກ ສະບາຍ. ບັດນີ້ ບາດເວລາສົມມຸດວ່າໄຟດັບ ກໍຖ້າເຈົ້າກໍຮຸ່ງຕະຫຼອດເລີຍໄດ໋ ກາງຄືນເດ້ເນາະ ສະດວກສະບາຍ. ໄປເບິ່ງໂລດເມືອງນອງ ຖ້າເຈົ້າ ບັດອັນແລ້ວວຽກນີ້ ແລ້ວວຽກນີ້ເມືອຈັກໜ້ອຍນີ້ ບາງເທື່ອວັນທິດນີ້ໄດ໋ ວັນທິດ ບາງທີໄດ້ເມືອເມືອງນອງ ເພາະວ່າວັນຈັນນີ້ໄດ້ເອກະສານ ແລ້ວກໍຊິລົງໄປເລີຍເດ້ ຊິລົງໄປສະຫວັນເລີຍ ໄປເຮັດພາສະປອດເລີຍ ໂດຍ ເນາະ. ວັນທິດມານອນເມືອງນອງ ທາງກໍເລີ່ມຊິເພແລ້ວ ຈົນໄດ້ຖ້າເຈົ້າຊິເມືອບໍ່ໄດ້ນີ້ ອ້າຍກໍຊິມາຫາບໍ່ໄດ້ອີກ ມີແຕ່ມາລັດເອົາກັນ. ມີແຕ່ອ້າຍແມ່ນິຕາ ແມ່ນິຕາໄປສົ່ງອ້າຍຮອດວັນຕະຍົງ. ອ້າຍກໍຍ່າງ ນ້ອງກໍຖ້າອ້າຍ. ອ້າຍກໍເຮັດຄລິບຍ່າງແຕ່ລົງພູ ແຕ່ລົງພູປູ້ ພູຕະຍົງພຸ້ນແຫຼະ. ຕອນນັ້ນລົງນີ້ໄຄແນ່ ຕອນຂຶ້ນ ຕອນຂຶ້ນນີ້ແຫຼະເນາະ. ໂດຍ. ເພມາແລ້ວທາງນະ ຄັນຝົນຕົກອີກເທື່ອໜຶ່ງແລ້ວແມ່ນແລ້ວ ຕັດຂາດເລີຍ ໄປບໍ່ໄດ້ເລີຍ ເສັ້ນທາງຕາໂອ້ຍນີ້ ໄປບໍ່ໄດ້ເລີຍ. ແຕ່ເຈົ້າຍັງບໍ່ເຫັນແມ່ນບໍ່? ບໍ່. ອ້າຍກໍບໍ່ໄດ້ຖ່າຍຮູບມາໃຫ້ເບິ່ງ ມີແຕ່ຄລິບວິດີໂອ. ໝຸ່ນໝົດທາງນະ. ລົດໃຫຍ່ໄປໄດ້ບໍ່? ລົດໃຫຍ່ ລົດໃຫຍ່ດຽວນີ້ກໍຫົວປັກກະທຽມຢູ່ນະ. ລົດຟໍຈູເນີ ລົດອັນຟອດ ບໍ່ແມ່ນຟໍຈູເນີ ຟອດແຣັບເຕີ ຄາຫົວປັກຈະລໍຢູ່ດຽວນີ້. ບໍ່ແມ່ນຢູ່ເທິງພູນະ ຢູ່ບ້ານປາແນະ ປາແນະຕົວທີສອງນະ ປາແນະໜຶ່ງນີ້ ປາແນະທີສອງຢູ່ພຸ້ນ ປາແນະເໜືອ ປັກຢູ່ນັ້ນເລີຍ ຍັງໄປບໍ່ໄດ້ຢູ່ດຽວນີ້. ຖອຍກໍຖອຍບໍ່ໄດ້ ໄປກໍໄປບໍ່ໄດ້ດຽວນີ້ ຍັງຖ້າເຂົາມາແກ່ດຶງຂຶ້ນຢູ່ນະ. ບັດທາງຂຶ້ນພູພຸ້ນ ມັນແບບທາງແບບນີ້ແຫຼະ ທາງບ່ອນຂຶ້ນໄປທຳອິດນັ້ນເດ້ ຂຶ້ນໄປນັ້ນນີ້ເນາະ ແລ້ວມັນຂຶ້ນໄປເລື້ອຍໆ ແລ້ວມັນລະຄົດນັ້ນນີ້ນະ. ບໍ່ເປັນຫຍັງ ໂຕຄົດຂຶ້ນໄປຊັ້ນເທິງ ໂຕຂຶ້ນທຳອິດເລີຍ ເພໝົດເລີຍ. ໂອ້. ມັນແບບ ມັນແຫ້ງລາວແຕກໄປໝົດນະ. ດຽວຊິມີຄລິບໃຫ້ເບິ່ງ ດຽວຊິໃຫ້ເບິ່ງໃນຄລິບ. ມັນບໍ່ໃຫ້ ຮະ? ມັນບໍ່ໃຫ້ອ້າຍໄປແລ້ວ. ມັນບໍ່ໃຫ້ອ້າຍໄປບໍ່? ຢ້ານບໍ່ແມ່ນແຕ່ອ້າຍດອກ ບໍ່ໄດ້ໄປນະ ຫຼາຍຄົນເຕີບດອກ. ເບິດທຸກຄົນ. ເມືອງນອງກັບວ່າຕາໂອ້ຍຕັດກັນເລີຍ. ຕັດຂາດໂລດແຫຼະ ໄປມາຫາສູ່ກັນບໍ່ໄດ້ໂລດແຫຼະ. ມີແຕ່ເອົາເຄື່ອງບິນ. ເຄື່ອງບິນນັ້ນເຂົາຂາຍຮ້ານຈີນນະບໍ່? ຫື? ໂຕເຂົາຂາຍຮ້ານຈີນບໍ່? ບໍ່ເຫັນ ບໍ່ຮູ້. ນີ້ໃຫ້ເບິ່ງ ດີແຕ່ວ່າຝົນເຊົາຕົກ. ເອົາຈັບ ເຊົາຕົກແລ້ວກໍເຮັດໃຫ້ເສັ້ນທາງເປັນຈັ່ງຊີ້ ມັນຈະເຈື່ອນແຫຼະພີ່ນ້ອງ ເຈື່ອນແຫ້ງໄປໝົດເລີຍ. ເຫັນບໍ່? ທາງຊິໄປບ້ານສາມສາວ ມັນມີບ່ອນດຽວບໍ່? ລົດບັນທຸກ ຫຼາຍຄົນ. ເອີ ກໍເບິ່ງໄອ້ ເຈົ້າເບິ່ງໃຫ້ມັນຈົບນະ. ບວກກັບພື້ນທີ່ເປັນພື້ນທີ່ພູເຂົາ ແລ້ວເກີດນ້ຳລະປ່າໄຫຼຫຼາກລົງມານີ້ພີ່ນ້ອງ ນີ້ຄວາມເລິກຂອງລະດັບໜ້າທາງເນາະ ຄັນຝົນບໍ່ຢຸດບໍ່ເຊົາເລີຍນີ້ ມັນເຈື່ອນລົງ ແລ້ວກະເສັ້ນທາງຕັດຂາດເລີຍ ໄປບໍ່ໄດ້ ລົດຈັກກໍຈັກຊິໄປໄດ້ຫຼືບໍ່. ນີ້ພີ່ນ້ອງ ອັນນີ້ຮອຍແຕກແຫງຮອຍລາວ ມາທຸກຢ່າງ ມາພາທ່ານຜູ້ຊົມມາເບິ່ງນີ້ ຄວາມເລິກຄວາມຕື້ນເນາະ ນີ້ ເສັ້ນທາງລາວໄປຮອດເທິງໄປເລີຍ. ຕາຍແລ້ວແນວນີ້ ຕາຍແລ້ວ ໄປບໍ່ໄດ້ແລ້ວ. ນີ້ຂ້າງນີ້ກໍຟ້າຕົກລົງມາເລີຍພີ່ນ້ອງເອີຍ. ເຈົ້າ. ນີ້ ຝົນມັນຢຸດຕົກໄປຊື່ໄດ້ນັ້ນແຫຼະ ຖ້າຝົນມັນຕົກຕະຫຼອດຕໍ່ເນື່ອງອີກຈະປະມານສອງມື້ສາມມື້ແລ້ວ ລຽບຮ້ອຍເລີຍ. ຈົນຮອດຊັ້ນເທິງພຸ້ນແຫຼະ ບ່ອນມັນມີດິນເຈື່ອນລົງມາພີ່ນ້ອງ ລາວມາແຕ່ພຸ້ນເລີຍນະ ລາວມາແຕ່ເທິງລົງມາ ເມື່ອກີ້ນະ ເນາະ ຮູບຣຽມ ລາວລົງມາຈົນຮອດພຸ້ນ ເປັນຮອຍແຍກ ຮອຍລາວລົງໄປຮອດລຸ່ມເລີຍ. ອັນນີ້ເຮົາເບິ່ງໃນໂທລະສັບຊື່ໆ ມັນລະຄືແບບວ່າ ຈັ່ງໃດກໍຄ່ອຍ ມັນກໍເລີຍຄືວ່າບໍ່ແຮງປານໃດ ຍັງແຮງ ແຕ່ທີ່ຈິງ ໂອ້ຍ ພີ້ຫົວເຂົ່າພີ້ ຄວາມມັນຫຼຸບລົງໄປນະ ຢູ່ສອງຟາກທາງ ອັນຕະລາຍຫຍັງວະ ດິນຢູ່ທາງເທິງພູນກໍເຈື່ອນລົງມາທັບອີກ. ອັນນີ້ເຂົາດຸດອອກພໍໄດ້ລົມລົດໄປຊື່ໄດ້ນັ້ນນະ. ບັດນີ້ທຸກມື້ນີ້ລົດບັນທຸກມັນຍັງແລ່ນຢູ່ ມັນແລ່ນໄປແລ່ນມາຕະຫຼອດ ດິນມັນກໍຍຸບລົງ ຍຸບລົງ ຍຸບລົງ. ລົດ 22 ໂລ. ເອີ ຝົນມາປຸບແລ້ວມັນກໍ ຝົນຕົກມາປຸບ ນ້ຳມັນກໍເຊາະເຈື່ອນເນາະ ເຈື່ອນ ເຈື່ອນ ເຈື່ອນໃສ່ ບັດນີ້ນ້ຳມັນອີ່ມໂຕແລ້ວມັນກໍສະໄລລົງເລີຍແຫຼະ ແລ້ວກໍແລ້ວ ແລ້ວໄປບໍ່ໄດ້ແລ້ວບັດນີ້. ເອີ ຢາກມາຫາ ທາງໃດເລີຍ. ເອີ ທາງດຽວກໍຄື ຈັກຊິວ່າແນວໃດ ພຸ້ນແຫຼະ ຍ່າງຂ້າມພູນີ້ແຫຼະ ຍ່າງຂ້າມໜ່ວຍພູນີ້ແຫຼະ ຢາກໄປຫາຈຸນ້ອງບາດນີ້. ຈຸນ້ອງຢາກໄປເມືອງນອງ ກໍມີແຕ່ຍ່າງຂ້າມພູຢ່າງດຽວ. ເນາະ ບໍ່ຊັ້ນໄປບໍ່ໄດ້ອີ່ຫຼີ ຕໍ່ໄປນີ້ ຖ້າເຂົາເຈົ້າບໍ່ແປງ ແປງກໍຈັກຊິແປງຈັ່ງໃດ. ໂອ້ຍ ຍາກ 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 ມັນຕ້ອງໄດ້ບຸກເບີກໜ່ວຍພູອອກໝົດເນາະ. ມີແຕ່ເອົາຄາລົດ ໃສ່ສາຍສະລິງບໍ່ເນາະ ໃສ່ສາຍສະລິງເອົາເນາະ. ແລ້ວຊິເຮັດແນວໃດ ຄັນນ້ຳມັນໄຫຼ ນ້ຳໄຫຼລົງເນາະ ພໍດີນີ້ ຕັດກ້ານກ້ວຍລ່ອງເຮືອໄປເລີຍ ຕົກຢູ່ເມືອງນອງ. ເວລາມາອີກ ເວລາມານະ ເວລາມາອ້າຍກໍມາສົ່ງຮອດພູຕາຍົງນັ້ນ ແລ້ວກໍເຈົ້າກໍສະໄລມາ ເອົາແນວນັ້ນເອົາເນາະ ພີ່ນ້ອງເອີຍ. ຢາກມາຫາສາມສາວກໍເລີ່ມຍາກແລ້ວເດີພີ່ນ້ອງເດີ ບັດນີ້ເດີ ເພາະວ່າທາງເປ່ເພເນາະ ເພາະວ່າດ້ວຍໄພທຳມະຊາດກໍມີສ່ວນ ດ້ວຍນ້ຳມືມະນຸດກໍມີສ່ວນເນາະ. ໜຶ່ງກໍບຸກເບີກເສັ້ນທາງ ມັນກໍຕ້ອງເຈື່ອນຢູ່ແລ້ວ ສອງກໍທາງປ່າ ທາງ ຍ້ອນຄວາມ ຄັນຊິວ່າແລ້ວກໍຍ້ອນການ ຊີວິດການເປັນຢູ່ຂອງປະຊາຊົນເນາະ ບໍ່ເຮັດກໍບໍ່ໄດ້ ເພາະວ່າບໍ່ມີນາເນາະ. ໂດຍ. ຕ້ອງໄດ້ເຮັດໄຮ່ເຮັດສວນ ກໍທຳລາຍທຳມະຊາດໄປນຳ ກໍເຮັດໃຫ້ໄພພິບັດທາງທຳມະຊາດກໍເລີ່ມເກີດຂຶ້ນເລື້ອຍໆ ເລື້ອຍໆ ເລື້ອຍໆ ທຸກມື້ນີ້ ກໍຍ້ອນນ້ຳມືຂອງມະນຸດເຮົາເອງເນາະ. ຖ້າບໍ່ເຮັດ ຖ້າບໍ່ຫາເນາະ ຖ້າບໍ່ບຸກເບີກ ກະຊີວິດເຮົາກໍຢູ່ບໍ່ລອດ ແມ່ນບໍ່? ໂດຍ ບໍ່ມີກິນ. ບໍ່ມີຢູ່ບໍ່ມີກິນໄດ໋ເນາະ. ສະນັ້ນມັນຈຳເປັນເດ້ຊະ ກໍຕ້ອງໄດ້ເຮັດ ຄືດັ່ງທີ່ວ່າເຮົາເຮັດມັນຕົ້ນນີ້ແຫຼະເນາະ. ໂດຍ. ເອົາ ທັງນັ້ນທັງນີ້ກໍຕ້ອງຂໍສະແດງຄວາມດີໃຈນຳນ້ອງໆທັງສອງ ທັງສາມແມ່ນ້ອງເດີ. ໂດຍ. ທີ່ວ່າໄດ້ ຈະມີໄຟຟ້າເປັນຂອງຕົວເອງແລ້ວບັດນີ້ເນາະ. ໂດຍ. ໄດ້ເຂົ້າບ້ານໂດຍທີ່ວ່າເຮົາບໍ່ຕ້ອງຕໍ່ນຳໃຜເນາະ ມີໄຟຟ້າສະຫວ່າງເນາະ ເປັນຂອງຕົວເອງ ແລ້ວກໍບໍ່ຕ້ອງໄປລຳບາກວ່າ ຢ້ານເສຍເງິນເສຍຄຳເນາະ ນຳຜູ້ນັ້ນນຳຜູ້ນີ້ ຫຼືວ່າອອກເງິນຊ່ວຍຜູ້ນັ້ນຜູ້ນີ້ບໍ່. ບັດນີ້ກໍຄືເຮົາໃຊ້ເທົ່າໃດເນາະ ເຮົາຢາກໃຊ້ນ້ອຍເຮົາກໍປະຢັດເອົາ ໃຊ້ຫຼາຍເຮົາກໍປະຢັດເອົາບັດນີ້. ໂດຍ. ເນາະ ມີແຕ່ເຈົ້າພາກັນປະຢັດເອົາເນາະ ມີເຄື່ອງຂອງຫຍັງຕ່າງໆ ກະປະຢັດ ພັດລັອກພັດລົມກະເຮົາບໍ່ໄດ້ໃຊ້ແລ້ວເຮົາກະມອດ. ໂດຍ. ຟືນໄຟຄືກັນ ກາງຄ່ຳກາງຄືນເນາະ ໄຕ້ດອກນອກເນາະ ດອກໃນກະຈົ່ງດອກໃດດອກໜຶ່ງເນາະ ກະມອດໄວ້. ນ້ອງປິດເບິດ. ປິດໝົດເລີຍ. ໂດຍ. ດອກໃນປິດໝົດ. ໝົດເລີຍ. ເຫຼືອແຕ່ດອກນອກ ທາງນະ ທາງນອກນີ້. ໂດຍ. ທາງໃນເຮືອນລະປິດ. ປິດ. ເອົາ ແນວໃດກໍໄດ້ ຄະແນນແຕ່ວ່າຍາມເຮົາໄປເຂົ້າຫ້ອງນ້ຳໄປຫຍັງຕ່າງໆ ເຮົາກໍເປີດແມ່ນບໍ່? ໂດຍ. ມີແຕ່ເຮົາໝັ່ນຮັກສາລັອກປະຕູປະຕ່າງເນາະ ໃນກາງຄ່ຳກາງຄືນເວລາເຮົານອນເນາະ ໃສ່ສອງຊັ້ນສາມຊັ້ນ ທັງນອກທັງໃນໃສ່ໝົດເນາະ ເພິ່ນເຮັດບ່ອນກອນບ່ອນຫຍັງໃສ່ໝົດແລ້ວເນາະ. ອັນນີ້ກໍດີໃຈນຳນ້ອງນຸ່ງ. ເອົ້າ ນ້ອງນຸ່ງເດ້ ມີຫຍັງຢາກບອກຜູ້ໃຫຍ່ໃຈບຸນເພິ່ນບໍ່? ທັງສອງຄົນເລີຍທີ່ເພິ່ນຊ່ວຍເຂົ້າໄຟຟ້າໃຫ້ ມອບແສງສະຫວ່າງໃຫ້ນ້ອງໆ. ເອົາ ມີຫຍັງຢາກບອກຫຼວງຕາກັບຜູ້ໃຫຍ່ໃຈບຸນຈາກປະເທດໄທ? ເອົາ ບອກເພິ່ນເລີຍ. ຂອບໃຈ ຂອບບຸນຂອບຄຸນເພິ່ນພ້ອມກັນເລີຍ. ນ້ອງໆດີໃຈແຮງທີ່ໄດ້ໄຟເປັນຂອງຕົວເອງ. ຕ້ອງຂໍຂອບບຸນຂອບຄຸນຫຼວງຕາຈິວ ແລະ ຜູ້ໃຫຍ່ໃຈບຸນທີ່ເມດຕາລູກຫຼານທັງສາມຄົນ. ລູກຫຼານກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ. ມີຫຍັງຢາກບອກຜູ້ໃຫຍ່ໃຈບຸນທັງສອງທ່ານບໍ່? ນ້ອງໆຮູ້ສຶກແນວໃດ? ດີໃຈແຮງ. ເວົ້າດັງໆເດີ. ນ້ອງໆທັງສາມຄົນກະຮູ້ສຶກດີໃຈຫຼາຍທີ່ ລຸງຕາຈິວ ລຸງຕາຈິວ ແລະ ຜູ້ໃຫຍ່ໃຈບຸນ ຈາກປະເທດໄທ ຈາກປະເທດໄທ ທີ່ມອບແສງສະຫວ່າງໃຫ້ນ້ອງໆທັງສາມຄົນ ລູກຫຼານທັງສາມຄົນ. ລູກຫຼານກະຮູ້ສຶກດີໃຈແຮງທີ່ໄດ້ມີໄຟເປັນຂອງຕົວເອງ. ມີແສງສະຫວ່າງເນາະ. ມີແສງສະຫວ່າງ. ລູກຫຼານທັງສາມຄົນກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ. ຂໍໃຫ້ລຸງຕາຈິວ ແລະ ຜູ້ໃຫຍ່ໃຈບຸນຈາກປະເທດໄທ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ຈະເລີນໃນສິນໃນທຳ ສຸຂະພາບ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດໄປເດີ. ສາທຸ ສາທຸ ສາທຸ. ໂອເຄ ພີ່ນ້ອງເນາະ ອັນນີ້ຄືຄຳອວຍພອນຈາກສອງນ້ອງທີ່ຮູ້ສຶກດີມົກດີໃຈ ດີໃຈ ປຶ້ມປີຕິຈົນບອກບໍ່ຖືກ ເວົ້າບໍ່ອອກບອກບໍ່ຖືກເນາະ ດີໃຈຫຼາຍທີ່ຫຼວງຕາ ແລະ ຜູ້ໃຫຍ່ໃຈບຸນນັ້ນ ກໍຄືອ້າຍຮັກຈາກປະເທດໄທນັ້ນ ມອບແສງສະຫວ່າງເນາະ ແບ່ງປັນຄວາມສຸກ ແບ່ງປັນຮອຍຍິ້ມ ແລະ ກໍເມດຕາເນາະ ນ້ອງໆທັງສາມຄົນເນາະ ເຊິ່ງວ່າວາສະໜາເພິ່ນຍັງ ບໍ່ສະບາຍ ເຈັບທ້ອງ ຍັງບໍ່ສະບາຍຄືເກົ່າເນາະ. ກະສອງສາວນີ້ກໍເປັນຕົວແທນເນາະ ໃຫ້ກັບທັງສາມສາວນັ້ນເນາະ ໃຫ້ກັບນ້ອງວາສະໜານຳເນາະ ກໍບໍ່ມີຫຍັງຊິມອບໃຫ້ ກໍຄືດັ່ງທີ່ສອງສາວເພິ່ນເວົ້າໄປນັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນ ຫຼວງຕາທີ່ເມດຕາ ແລະກະຜູ້ໃຫຍ່ໃຈບຸນທີ່ຮັກແພງເນາະ ແບ່ງປັນຄວາມສຸກໃຫ້ກັບນ້ອງໆເພິ່ນ. ເອົາ ໂອເຄເນາະ ດຽວບ່າວຕຸກກໍຊິໄດ້ ພຸ້ນລະ ໃນ EP ຕໍ່ໄປ ບ່າວຕຸກຊິໄປອັບເດດການເຂົ້າໄຟຂອງທີມງານຊ່າງຂອງເມືອງຕາໂອ້ຍ ທີ່ເພິ່ນມາເຂົ້າໄຟໃຫ້ກັບສາມສາວ. ແຕ່ສຳລັບຄລິບວິດີໂອນີ້ ບ່າວຕຸກ ແລະ ສາມສາວ ຂໍລາທ່ານຜູ້ຊົມໄປກ່ອນເນາະ. ສະບາຍດີ. ສະບາຍດີ. ອ້າຍຫອບຄວາມຊ້ຳມາແຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕາໂອ້ຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕາໂອ້ຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ້ຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.